ຄວາມຮູ້ເຕັມຫົວ ເອົາຕົວບໍ່ລອດ ເປັນປະໂຫຍກທີ່ຫຼາຍທ່ານເຄີຍໄດ້ຍິນ ແລະ ເຄີຍຮັບຟັງ ແລະ ເປັນບາງຢ່າງທີ່ຫຼາຍຄົນເປັນຫ່ວງ. ແລ້ວຖ້າຂໍ້ມູນ ຫຼືວ່າຄວາມຮູ້ເປັນບາງຢ່າງທີ່ຊິສາມາດເຮັດໃຫ້ທຸກຄົນມີຊີວິດທີ່ດີຂຶ້ນ, ເປັນຫຍັງເຮົາຄືເຫັນຫຼາຍຄົນທີ່ມີຄວາມຮູ້ ຫຼືວ່າທີ່ມີຂໍ້ມູນບໍ່ປະສົບຄວາມສຳເລັດໃນຊີວິດ? ເຫດແລະຜົນອາດຈະມີຄຳຕອບໃນເລື່ອງລາວທີ່ຂ້າພະເຈົ້າຢາກແບ່ງປັນກັບທຸກທ່ານໃນມື້ນີ້. ເປັນເລື່ອງລາວທີ່ມີຊື່ວ່າ ສາມເຫັນເສືອ, ເປັນເລື່ອງລາວເກົ່າແກ່ຂອງຊາວຈີນທີ່ເວົ້າເຖິງເຫດແລະຜົນທີ່ຂໍ້ມູນກັບຄວາມເປັນຈິງ. ສະໄໝແຕ່ກີ້ ມີພະລາຊາຄົນໜຶ່ງ ເພິ່ນໄດ້ເຊີນຄູອາຈານຄົນໜຶ່ງມາສອນປັດຊະຍາເພິ່ນ. ນັກປັດຊະຍາຄົນນັ້ນໄດ້ຖາມພະລາຊາວ່າ ຖ້າມີຄົນຄົນໜຶ່ງມາບອກທ່ານວ່າມີເສືອຢູ່ໃນຫ້ອງ, ທ່ານຊິເຊື່ອບໍ່? ພະລາຊາຄົນນັ້ນຕອບວ່າ ຂ້ອຍຊິບໍ່ເຊື່ອ, ເພາະວ່າຂ້ອຍບໍ່ເຫັນເສືອ, ແລ້ວຂ້ອຍກໍມີແຕ່ຄົນດຽວທີ່ບອກຂໍ້ມູນຂ້ອຍ. ແລ້ວລາວເວົ້າອີກວ່າ ຖ້າມີສອງທະຫານເຂົ້າມາບອກທ່ານວ່າມີເສືອຢູ່ໃນຫ້ອງໂຕນີ້, ທ່ານຊິເຊື່ອບໍ່? ພະລາຊາກໍຕອບວ່າ ຂ້ອຍຊິເບິ່ງຊ້າຍເບິ່ງຂວາ, ຖ້າບໍ່ມີຄົນອື່ນຕົກໃຈ, ບໍ່ມີຄົນອື່ນຢ້ານ, ຂ້ອຍກໍຍັງຊິບໍ່ເຊື່ອທະຫານສອງຄົນນີ້. ແລ້ວນັກປັດຊະຍາຖາມອີກວ່າ ຖ້າມີສາມຄົນ, ສາມທະຫານເຂົ້າມາບອກທ່ານວ່າໃນຫ້ອງໂຕນີ້ມີເສືອ, ທ່ານຈະເຊື່ອບໍ່? ພະລາຊາອົງນັ້ນກໍເລີຍຄິດແລ້ວບອກວ່າ ຖ້າມີນາຍທະຫານຕັ້ງສາມນາຍມາບອກຂ້ອຍວ່າຢູ່ຫ້ອງໂຕນີ້ມີເສືອ, ຂ້ອຍຊິເຊື່ອ ແລ້ວຂ້ອຍຊິລະມັດລະວັງຄວາມປອດໄພຂອງຂ້ອຍເອງ. ນັກປັດຊະຍາຄົນນັ້ນກໍເລີຍຍິ້ມ ແລ້ວເວົ້າວ່າ ທ່ານພະລາຊາ, ທ່ານພະລາຊາກຳລັງຊິເຊື່ອໃນສິ່ງທີ່ສາມຄົນເວົ້າ ແລະ ບໍ່ເຊື່ອໃນສິ່ງທີ່ຕາເຫັນຂອງເຈົ້າ. ນີ້ເປັນບາງຢ່າງທີ່ເປັນເລື່ອງລາວເກົ່າແກ່, ແຕ່ສາມາດເອົາມານຳຄິດເຖິງເຫດການທີ່ເກີດຂຶ້ນໃນປັດຈຸບັນ. ບາງຄັ້ງຂໍ້ມູນທີ່ໄດ້ມາອາດຈະບໍ່ແມ່ນຄວາມຈິງ, ແຕ່ແຄ່ຍ້ອນວ່າຄົນໃນໂຊຊຽວມີເດຍ ຫຼືວ່າຄົນໃນສັງຄົມພາກັນເວົ້າ, ເຮົາກໍພາກັນເຊື່ອ. ແລ້ວບາງຄັ້ງເຮົາຍອມທີ່ຈະບໍ່ເຊື່ອສິ່ງທີ່ເຮົາເຫັນ, ສິ່ງທີ່ເຮົາຮູ້, ແຕ່ເຮົາມາເຊື່ອສິ່ງເຮົາໄດ້ຟັງຈາກຫຼາຍກຸ່ມຄົນ. ນີ້ເປັນເຫດຜົນໜຶ່ງທີ່ຄຳເວົ້າວ່າມີຄວາມຮູ້ເຕັມຫົວ ເອົາຕົວບໍ່ລອດ ສາມາດຖືກອະທິບາຍໄດ້ວ່າ ຄວາມຮູ້ດັ່ງກ່າວເປັນຄວາມຮູ້ແນວໃດ. ຖ້າຄວາມຮູ້ເປັນພຽງແຕ່ບາງຢ່າງທີ່ຫຼາຍຄົນເວົ້າ, ອັນນັ້ນອາດຈະບໍ່ແມ່ນຄວາມຮູ້ທີ່ແທ້ຈິງ. ອັນນັ້ນອາດຈະເປັນແຄ່ຂໍ້ມູນທີ່ຫຼາຍຄົນກຳລັງບອກທ່ານ. ປຽບເໝືອນຕົວເຮົາເອງ, ປຽບເໝືອນທ່ານພະລາຊາອົງນັ້ນ, ເພິ່ນເລືອກທີ່ຈະບໍ່ເຊື່ອສິ່ງທີ່ເພິ່ນເຫັນ, ເພິ່ນເລືອກທີ່ຈະບໍ່ເຊື່ອສະຖານະການຕົວຈິງຂອງເພິ່ນ, ເພິ່ນເລືອກທີ່ຈະເຊື່ອຂໍ້ມູນທີ່ແຄ່ຍ້ອນວ່າມີຫຼາຍຄົນບອກກັບທ່ານ. ນັກປັດຊະຍາໄດ້ເວົ້າກັບປະໂຫຍກສຸດທ້າຍທີ່ວ່າ ເຮົາບາງຄັ້ງບໍ່ໄດ້ພະຍາຍາມຫາຄວາມຮູ້, ເຮົາພະຍາຍາມຫາຄົນທີ່ເຫັນດີກັບສິ່ງທີ່ເຮົາພະຍາຍາມທີ່ຈະເຊື່ອ. ສະນັ້ນແລ້ວ, ເຮົາຄວນລະວັງ ແລະ ມີສະຕິໃນສິ່ງທີ່ເຮົາຮັບຮູ້ ແລະ ຂໍ້ມູນທີ່ເຮົາໄດ້ຮັບ. ຂ້າພະເຈົ້າ ສັກໄຊ ແສງອະລຸນ ຂໍໃຫ້ທຸກຄົນມີຄວາມສຸກ, ແຕ່ສຳຄັນທີ່ສຸດ ຂໍໃຫ້ທຸກຄົນມີຄວາມກ້າທີ່ຈະໄຕ່ກອງ ແລະ ທີ່ຈະຄິດກ່ອນເຊື່ອໃນຂໍ້ມູນທີ່ຫຼາຍຄົນອາດຈະພະຍາຍາມທີ່ຈະບອກທ່ານ. ສະບາຍດີ. ຕ້ອງຂໍຂອບໃຈທຸກທ່ານທີ່ຕິດຕາມ. ຂ້າພະເຈົ້າ ແລະ ທີມງານໄດ້ເຮັດວິດີໂອເຫຼົ່ານີ້ຂຶ້ນມາແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານກຸ່ມບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງຢ່າງຍິ່ງວ່າມື້ໜຶ່ງທ່ານອາດຈະຢາກເຂົ້າຮ່ວມ TCR Group ຂອງພວກເຮົາໃນນາມອ້າຍນ້ອງພະນັກງານ. ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ກໍຫວັງວ່າມື້ໜຶ່ງເຮົາຈະມີໂອກາດໄດ້ຮ່ວມວຽກ partner ຫຼືວ່າເປັນຄູ່ຄ້າທາງດ້ານທຸລະກິດ.